ນ້ອງແນະນຳຊື່ໃໝ່ນ້ອງລະ. ຊື່ດີ້. ຊື່ນ້ອງດີ້. ໂດຍ. ອາຍຸ? 19. ອາຍຸ 19 ປີ. ໂດຍ. ນ້ອງເຄີຍແຕ່ງງານແລ້ວບໍ່ນ້ອງລະ? ບໍ່ເຄີຍ. ຖືວ່າມາເປີດໃຈເນາະນ້ອງລະເນາະ. ໂດຍ. ນ້ອງມັກຜູ້ບ່າວທາງໃດຊະ? ມັກຜູ້ບ່າວຢູ່ໄທ. ມັກຜູ້ບ່າວຢູ່ໄທ. ໂດຍ. ໄປສ້າງສານຳສາມີໄດ້ເນາະ. ແມ່ນ. ແລ້ວເລື່ອງອາຍຸຂອງເພິ່ນເດ້ນ້ອງລະ? ມັກຜູ້ບ່າວອາຍຸຫຼາຍປານໃດ? ມັນ 50 ຂຶ້ນໄປກໍໄດ້. ສະບາຍດີ ສະບາຍດີ FC ຂອງສາວລານ້ອຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວທຸກຄົນເດີ. ມາພົບມາພໍ້ກັບສາວລານ້ອຍໃນມື້ນີ້ກະຝົນຫາກະເຊົາເນາະທຸກຄົນເນາະ. ຊ່ວງນີ້ກະຝົນຕົກລິນທຸກຄົນເດີ ບັນຍາກາດກະຄຶ້ມໆແດ່ເນາະ. ຖະໜົນຫົນທາງກະເປື້ອນແຮງທຸກຄົນເດີ. ມື້ນີ້ທາງສາວລານ້ອຍກັບບ່າວສີລັດເນາະ ເດີນທາງອອກມາຫາຜູ້ສາວໂສດທຸກຄົນເດີ. ເຊິ່ງສາວໂສດຜູ້ນີ້ເນາະ ກະເປັນຜູ້ຈົບຜູ້ງາມທຸກຄົນເດີ. ກະຫວັງໄວ້ວ່າຊິຖືກໃຈໜຸ່ມໆນີ້ບໍ່ໜ້ອຍກໍຫຼາຍເນາະທຸກຄົນເນາະ. ຕອນນີ້ກະຖືວ່າເດີນທາງມາຮອດຈອດເຖິງແລ້ວເນາະທຸກຄົນ. ກະຊິພາໜຸ່ມໆເຂົ້າໄປໂອ້ໄປລົມ ເຂົ້າໄປທັກທາຍເພິ່ນເນາະທຸກຄົນ. ກ່ອນອື່ນກໍຝາກ FC ເບິດທຸກຄົນ ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວລານ້ອຍນີ້ເດີທຸກຄົນ ເພື່ອເປັນແຮງບັນດານໃຈໃຫ້ສາວລານ້ອຍໄດ້ເຮັດຄລິບຕໍ່ໆໄປເນາະ. ໂດຍ ໂດຍ ສະບາຍດີນ້ອງລະ. ສະບາຍດີ ສະບາຍດີ. ຖືວ່າມາເຈີກັນຮອບສອງເນາະ. ແມ່ນ. ກະຫຼາຍເດືອນເຕີບເນາະນ້ອງລະເນາະ. ໂດຍ. ເອື້ອຍຢາກໃຫ້ນ້ອງແນະນຳຊື່ໃໝ່ນ້ອງລະ. ຊື່ດີ້. ຊື່ນ້ອງດີ້. ໂດຍ. ອາຍຸ? 19. ອາຍຸ 19 ປີ. ໂດຍ. ນ້ອງເຄີຍແຕ່ງງານແລ້ວບໍ່ນ້ອງລະ? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ໂອ້ ຜູ້ບ່າວໄດ້ເຄີຍໂອ້ລົມບໍ່? ເຄີຍລົມຢູ່. ເຄີຍລົມຢູ່ເນາະ. ໂດຍ. ເປັນແນວໃດ ຍັງບໍ່ຖືກໃຈ? ຍັງ. ລຸ້ນຄາວດຽວກັນບໍ່ນ້ອງລະ ທີ່ວ່າເຄີຍລົມນີ້? ບໍ່ ລຸ້ນອາຍຸຫຼາຍກວ່າ. ໂດຍ ແຕ່ກະຍັງບໍ່ເຂົ້າໃຈກັນເນາະ. ໂດຍ. ຖືວ່າບໍ່ແມ່ນສາຍນິງສາຍແນນເຮົາເນາະ. ໂດຍ ແລ້ວປັດຈຸບັນນີ້ທາງນ້ອງໄດ້ເຮັດວຽກເຮັດງານຫຍັງຊະນ້ອງລະ? ເຮັດວຽກຢູ່ນິຄອນ. ໂອ້ ເຮັດຢູ່ຫັ້ນໄດ້ຈັກປີແລ້ວ? ປີປາຍແລ້ວ. ໂດຍ ຖືວ່າເຮັດຢູ່ຫັ້ນໄດ້ປີປາຍແລ້ວເນາະ. ໂດຍ. ພໍໄດ້ໃຊ້ໄດ້ຈ່າຍບໍ່ນ້ອງລະ? ພໍໄດ້ໃຊ້ຢູ່. ແລ້ວຖ້າວ່າຜູ້ບ່າວທັກມາ ນ້ອງຊິມີເວລາໂອ້ລົມບໍ່ຊະນ້ອງລະ? ກະມີເປັນມື້ພັກວຽກບໍ່ ກະຕອນທ່ຽງ. ແລ້ວກະຊ່ວງເລີກວຽກ. ໂດຍ ເດືອນໜຶ່ງນີ້ພັກຈັກເທື່ອວຽກນີ້? ພັກທຸກວັນທິດ. ໂອ້ ທຸກວັນອາທິດເນາະ. ໂດຍ. ຄືມື້ນີ້ກະວັນອາທິດເນາະ. ໂດຍ. ກະຖືວ່າພັກວຽກແລະ ມາໂອ້ມາລົມກັບເອື້ອຍເນາະ. ໂດຍ. ຄືຖ້າວ່າເວລາໄປເຮັດວຽກນີ້ນະ ຈະເປັນຕອນທ່ຽງເນາະ ທີ່ວ່າພໍມີເວລາເນາະ. ໂດຍ. ແລ້ວກະຕອນເລີກງານມາເນາະ. ແມ່ນ. ນ້ອງເລີກແຕ່ລະມື້ຈັກໂມງນີ້? ເລີກ 7 ໂມງ 7 ໂມງ 45. ຮອດເຮືອນກະປະມານ 8 ໂມງປາຍນະ. ໂອ້ ແຕ່ວ່າເຮົາມີໂອທີເດ້. ຊ່ວງໂອທີເລີກວຽກ 7 ໂມງ. ແສດງວ່າຊ່ວງນີ້ນີ້ເຮັດໂອທີເນາະ. ແມ່ນ. ໂອ້ ມາຮອດເຮືອນນີ້ 8 ໂມງປາຍ. ແມ່ນ. ໂອ້ ຖ້າວ່າເວລາໂອ້ລົມຜູ້ບ່າວນີ້ມີໜ້ອຍເນາະນ້ອງລະເນາະ. ແມ່ນ. 9 ໂມງ 10 ໂມງ ໄດ້ຢູ່ບໍ່ຊ່ວງນີ້? ໄດ້. ແລ້ວນ້ອງນອນຈັກໂມງຊະນ້ອງລະ? ນອນ 10 ໂມງ. 10 ໂມງ. ໂດຍ. ໂອ້ ຕື່ນຈັກໂມງນີ້? ຕື່ນ 5 ໂມງ. ໂອ້ ຖືວ່າຕື່ນແຕ່ເຊົ້າເນາະ. ໂດຍ. ແບບວ່າເພິ່ນເອົາລົດມາຮັບແບບນີ້ບໍ່? ແມ່ນ. ລົດຮັບສົ່ງເນາະ. ໂດຍ. ສາເຫດທີ່ວ່າຍັງໂສດຢູ່ກໍອາດຈະເພາະວ່ານ້ອງນີ້ເຮັດແຕ່ງານເນາະນ້ອງລະ. ແມ່ນ. ບໍ່ມີເວລາໂອ້ລົມຜູ້ບ່າວ. ຄືນ້ອງດີ້ມື້ນີ້ກໍຖືວ່າມາເປີດໃຈເນາະນ້ອງລະເນາະ. ໂດຍ. ນ້ອງມັກຜູ້ບ່າວທາງໃດຊະ? ມັກຜູ້ບ່າວຢູ່ໄທ. ມັກຜູ້ບ່າວຢູ່ໄທ. ໂດຍ. ໂອ້ ແນວໃດ ເຫດຜົນຄືວ່າມັກຜູ້ບ່າວຝັ່ງໄທ? ຄືແບບ ເຮົາບໍ່ຮູ້ຄືກັນ ແບບເຮົາລົມແລ້ວ ເຮົາເປັນຄົນແບບວ່າ ບໍ່ຮູ້ຈັກຊິອະທິບາຍແນວໃດ. ພຽງຮູ້ແຕ່ວ່າຄວາມຮູ້ສຶກຕອນນີ້ຄືມັກຜູ້ບ່າວຂອງໄທແມ່ນບໍ່? ໂດຍ. ຢາກໄດ້ແຟນເປັນໜຸ່ມໄທເນາະ. ແມ່ນ. ໂອ້. ໜຸ່ມລາວນີ້ເຄີຍຄົບຫາຊູ້ໄປແລ້ວແມ່ນບໍ່? ເຄີຍຄົບ ເຄີຍລົມໄວ້. ເຄີຍຄົບແລ້ວກໍຄືຊິຮູ້ເນາະວ່າເປັນແນວໃດ. ໂດຍ. ກໍເລີຍຢາກລອງປ່ຽນບັນຍາກາດເນາະ ລອງເປີດໃຈຫາໜຸ່ມໄທລອງເບິ່ງ. ຖ້າເກີດວ່າລົມກັບໜຸ່ມໄທເນາະ ຖ້າເກີດວ່າໄດ້ສົມຮັກສົມຫວັງກັນແລ້ວນີ້ເນາະ ແຕ່ເພິ່ນຢາກໄດ້ນ້ອງໄປຢູ່ນຳເພິ່ນນີ້ໄດ້ບໍ່ຊະ? ໄດ້. ໄປຢູ່ພຸ້ນໄດ້ເນາະ. ໂດຍ. ໂອ້. ໂດຍ ໄປສ້າງສານຳສາມີໄດ້ເນາະ. ແມ່ນ. ແລ້ວເລື່ອງອາຍຸຂອງເພິ່ນເດ້ນ້ອງລະ? ມັກຜູ້ບ່າວອາຍຸຫຼາຍປານໃດ? ມັນ 50 ຂຶ້ນໄປກໍໄດ້. ສັກ ຊິເວົ້າໄປສັກເລີ່ມຕົ້ນແບບ 30 40 50 ໄດ້ແມ່ນບໍ່? ແມ່ນ. ເຖິງວ່າເພິ່ນຊິເປັນພໍ່ຮ້າງພໍ່ໝ້າຍກໍໄດ້ເນາະ. ແມ່ນ. ເພາະວ່າຄົນອາຍຸຫຼາຍນີ້ສ່ວນຫຼາຍເພິ່ນຈະມີປະສົບການມາແລ້ວ. ຄືນ້ອງກໍເປັນຜູ້ຈົບຜູ້ງາມເນາະ ໃນການມັກຜູ້ບ່າວໄທນີ້ ມີສະເປັກທີ່ມັກຢູ່ບໍ່? ໂອ້ຍ. ບໍ່ມີບໍ່? ໂດຍ. ແນວໃດກໍໄດ້ບໍ່? ໂດຍ. ຂໍແຕ່ວ່າເປັນໜຸ່ມຝັ່ງໄທເນາະ. ໂອ້. ໂດຍ. ໜ້າຕາຂອງເພິ່ນເດ້ນ້ອງລະ ບໍ່ຈຳກັດແດ່ບໍ່? ບໍ່. ເວົ້າແທ້ບໍ່ນ້ອງ? ແມ່ນ. ໂອ້ ຄືນ້ອງນີ້ແບບວ່າເບິ່ງແລ້ວກໍເປັນຕາຮັກຕາແພງເນາະ ຫຼາຍໆຄົນກໍຄືຊິແບບຢ້ານທາງນ້ອງນີ້ຈຳກັດໜ້າຕາ ສີຜິວອີ່ຫຍັງຂອງເພິ່ນ. ຄົນຫຼໍ່ ສູງ ຂາວ ເຂົາດີ. ເນາະ. ຄືສະຫຼຸບແລ້ວຄືແບບໃດກໍໄດ້ແມ່ນບໍ່? ໂດຍ. ສຳລັບນ້ອງໃນການຫາຄູ່ ນ້ອງຊິເນັ້ນໃນຈຸດໃດຂອງຜູ້ຊາຍນີ້? ເນັ້ນເລື່ອງຄວາມໃສ່ໃຈ ຮັກແພງຄອບຄົວ. ໃສ່ໃຈ ແລະ ດູແລຄອບຄົວເນາະ. ໂດຍ. ແພງຄອບຄົວ ແບບວ່າບໍ່ວ່າຊິເກີດບັນຫາຫຍັງຂຶ້ນກໍບໍ່ປະບໍ່ຖິ້ມກັນເນາະ. ໂດຍ. ຜູ້ບ່າວກິນເຫຼົ້າກິນເບຍສູບຢາແບບນີ້ເດ້ນ້ອງລະ ມັກບໍ່? ພໍຮັບໄດ້ຢູ່. ໂດຍ ແລະນ້ອງເອງແບບກິນຢູ່ບໍ່ເຫຼົ້າເບຍນີ້? ກໍກິນແຕ່ຊ່ວງພັກວຽກ ເທື່ອກໍໄປຫຼິ້ນນຳໝູ່. ແຕ່ກໍບໍ່ໄດ້ສູ່ໄປດຸປານໃດ ເພາະວ່າເຮັດວຽກ. ໂດຍ ບາງຄັ້ງບາງຄາວເນາະ. ໂດຍ. ໂດຍ ຄືແບບວ່າ ຄືນ້ອງກະອາຍຸ 19 ປີເນາະນ້ອງລະ ແບບກາງຄ່ຳກາງຄືນນີ້ໄດ້ໄປຫຼິ້ນຢູ່ບໍ່ນ້ອງລະ? ບໍ່ສູ່ໄດ້ໄປປານໃດ. ຖືວ່າເລີກວຽກມາກໍພັກຜ່ອນນອນ. ໂດຍ. ໃນແບບສະຖານທີ່ແບບທ່ອງທ່ຽວນີ້ ນ້ອງຢາກໄປທ່ຽວໃສ? ບໍ່ຮູ້. ຍັງບໍ່ຮູ້. ຕົວນ້ອງເອງນີ້ເຄີຍໄປໄທຢູ່ບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອບໍ່? ບໍ່. ຖ້າມີແຟນຢູ່ຝັ່ງໄທແລ້ວ ແຟນຊວນໄປທ່ຽວນີ້ໄປບໍ່? ໄປ. ໄປໄດ້ບໍ່? ໂດຍ. ໄປໃນແຖບ ແບບສົມມຸດວ່າຊວນປຸບນີ້ ຊວນນັດກັນອາທິດໜ້ານີ້ຄືໄປໄດ້ແມ່ນບໍ່? ກໍຕ້ອງລົມກັນກ່ອນ. ຕ້ອງຮູ້ຈັກກັນດົນບໍ່? ບໍ່ດົນ. ໂອ້ ໂດຍໆ ຖ້າວ່າກ່ອນຊິໄປນີ້ຕ້ອງໄດ້ຄົບຫາເປັນຊູ້ເປັນແຟນຄັກແນ່ບໍ່? ແມ່ນ. ໂດຍໆ. ແລ້ວນ້ອງຢາກສຶກສາເບິ່ງໃຈກັບເພິ່ນນີ້ປະມານຈັກເດືອນນ້ອງລະ? ປະມານເດືອນສອງເດືອນກໍໄດ້. ເດືອນກໍຖືວ່າຊິຮູ້ເນາະວ່າເພິ່ນ ໂດຍ ເປັນຄົນແນວໃດເນາະ. ແຕ່ໃນກໍລະນີເພິ່ນຢາກມາຫາຢູ່ເຮືອນນີ້ເດ້? ກໍຕ້ອງລົມກັນກ່ອນຈັ່ງມາ. ຕ້ອງໃຫ້ເປັນແຟນກ່ອນບໍ່ ຫຼືວ່າແນວໃດ? ກໍຄຸຍກັນກ່ອນ ນັດລ່ວງໜ້າ. ຕ້ອງໄດ້ລົມກັນກ່ອນເນາະ. ໂດຍ. ເຈົ້າຊິມາຫາຂ້ອຍແບບບໍ່ທັນຮູ້ຈັກກັນນີ້ ຢ້ານບໍ່ເຈີນ້ອງເນາະ ເພາະວ່ານ້ອງຊິໄປວຽກເດ້ທຸກຄົນເດ້. ໂດຍ. ມັກແຕ່ໜຸ່ມໄທບໍ່? ໜຸ່ມອາເມລິກາ ໜຸ່ມເມືອງນອກນີ້ບໍ່ມັກແດ່ບໍ່ເນາະ? ໄດ້. ໄດ້ບໍ່? ໂດຍ. ບາງທີໜຸ່ມລາວເຮົາໄປທຳງານຢູ່ເມືອງນອກເມືອງນາກໍມີແຫຼະ. ໂດຍ. ໄດ້ຢູ່ເນາະ? ໄດ້. ຢ້ານວ່າຊິເອົາແຕ່ໜຸ່ມໄທເຮົາ. ບາງທີເນາະ ເພິ່ນເບິ່ງຄລິບແລ້ວ ອ້າວ ເບິດສິດເລີຍວ່ານ້ອງບໍ່ມັກໜຸ່ມລາວ. ໄດ້ຢູ່ເນາະນ້ອງ? ໄດ້. ພຽງແຕ່ວ່າບໍ່ມັກແບບເຂດໃກ້ເນາະ. ແມ່ນ. ແບບວ່າເຮົາຮູ້ຈັກນິໄສໃຈຄໍເພິ່ນເນາະ ແຕ່ວ່າທາງອື່ນນີ້ກະມີສິດລົມຢູ່ເນາະ. ໂດຍ. ໂດຍ. ຖ້າວ່າລົມກັນແລ້ວນ້ອງຫຼ້າແບບ ນ້ອງແບບຖະໜັດແບບໃດ ແຊັດຂໍ້ຄວາມ ຫຼືວ່າໂທຄຸຍນ້ອງຫຼ້າ? ໄດ້ເບິດ. ໂອ້ ໄດ້ເບິດເນາະ. ໂດຍ. ເພາະວ່າໜຸ່ມບາງຄົນເພິ່ນກະ ເວົ້າງ່າຍກະພິມມັນຊັກຊ້າເນາະ. ແມ່ນ. ບໍ່ທັນໃຈຫັ້ນນະ ຢາກໂທເລີຍ ຢາກຖາມແບບຂໍ້ມູນກ່ຽວອີ່ຫຍັງກັບນ້ອງແບບນີ້ເນາະ ກະຖືວ່າໂທໄດ້ເນາະ. ໂດຍ. ໂດຍ ຄືແບບຢຸດແບບນີ້ກະພັກວຽກແບບນີ້ ນ້ອງກໍບໍ່ໄດ້ໄປທາງໃດບໍ່? ບໍ່. ພັກຜ່ອນ. ພັກຜ່ອນ ໂດຍ. ພໍ່ແມ່ນ້ອງເດ້ນ້ອງຫຼ້າ? ພໍ່ແມ່ນ້ອງຢູ່ເຮືອນບໍ່? ແມ່ນ. ເພິ່ນໄດ້ເຮັດວຽກເຮັດງານຫຍັງນ້ອງຫຼ້າ? ຂາຍເຄື່ອງ ຂາຍເຄື່ອງ ຂາຍຂະໜົມ. ໂດຍ ຖືວ່າອັນນີ້ກະເປັນລາຍໄດ້ ໂດຍ ແຕ່ລະມື້ເນາະ. ໂດຍ. ພໍ່ແມ່ເພິ່ນອາຍຸຈັກປີແລ້ວນ້ອງຫຼ້າ? ແມ່ກໍ 38 39. ພໍ່ເດ້ນ້ອງຫຼ້າ? ສ່ຳໆດຽວກັນ. ໂອ້. ຖ້າເກີດລູກສາວໄປຢູ່ກັບສາມີນີ້ ໃຜຊິຢູ່ດູແລພໍ່ກັບແມ່? ກະທ່ຽວ. ລາວມີລູກສາວດຽວບໍ່ນີ້? ແມ່ນ. ໂອ້ ໂອ້ ລູກສາວດຽວ. ຖ້າວ່າໄປຢູ່ນຳສາມີນີ້ ທ່ຽວໄປທ່ຽວມາ. ແມ່ນ. ໂດຍ ທ່ຽວໄປທ່ຽວມາກໍບໍ່ຍາກດອກເນາະ. ໂດຍ. ດຽວນີ້ມັນໄປງ່າຍເດ້ນ້ອງຫຼ້າເນາະ. ລູກສາວດຽວ ປ້າ ຄ່າສິນສອດຄືຊິແພງແທ້ນ້ອງຫຼ້າ. ແມ່ໄດ້ແຊວມາຢູ່ບໍ່? ຄ່າສິນສອດນ້ອງ ແມ່ເພິ່ນໄດ້ເວົ້າຫຍອກມາແດ່ບໍ່? ບໍ່. ຖ້າວ່າຢາກມີຄູ່ມີຄີງ ຄ່າດອງສ່ຳນີ້ສ່ຳນີ້ ເພິ່ນບໍ່ໄດ້ເວົ້າບໍ່? ບໍ່. ລູກສາວຫຼ້າ ລູກສາວດຽວຊ້ຳເນາະ. ໂດຍ. ພໍ່ແມ່ບໍ່ຫວງບໍ່ຊະ? ເພິ່ນກໍຫວງ. ຫວງຢູ່. ໂດຍ. ແຕ່ຖ້າລູກສາວລົມຜູ້ບ່າວນີ້ ເພິ່ນບໍ່ຫວງຕິ? ບໍ່ ເພາະວ່າຮອດໄວອັນຄວນແລ້ວ. ໄວອັນຄວນ ສະແດງວ່າທາງແມ່ຢາກໄດ້ລູກເຂີຍ. ແຕ່ນ້ອງໃນຕົວນ້ອງເອງນີ້ ຖ້າເກີດວ່າມີຄົນທີ່ມັກຮັກອີ່ຫຼີນີ້ ຕົວນ້ອງນີ້ພ້ອມທີ່ຈະສະຫຼະໂສດແມ່ນບໍ່? ພ້ອມ. ພ້ອມເນາະ. ໂດຍ. ໃນໄວ 19 ປີນີ້ກໍພ້ອມບໍ່? ໂດຍ. ໂອ້ ຖ້າວ່າເຈີໃນໄວ 19 ນີ້ກໍພ້ອມເນາະ. ໂດຍ. ໂດຍ ເພາະວ່າໃນຕົວນ້ອງເອງກໍຈຳກັດຄົນມີອາຍຸແດ່ເນາະ ບາງທີເພິ່ນອາດຈະບໍ່ຢາກລົມກັນດົນຫັ້ນນະ ຢາກໃຊ້ເວລາຮູ້ຈັກກັນປະມານເດືອນ 2 ເດືອນ 3 ເດືອນ ບາງຄົນກໍ ຖ້າວ່ານ້ອງມັກເພິ່ນ ເພິ່ນມັກນ້ອງນີ້ກໍ ຖ້າເພິ່ນຢາກມາສູ່ຂໍກໍຍິນດີເນາະ. ໂດຍ. ໂດຍ ກໍຄືນ້ອງວ່າແຫຼະ ຕ້ອງລົມກັນກ່ອນເນາະ ເຖິງຈະໝັ້ນໃຈເນາະນ້ອງຫຼ້າ. ໂດຍ. ແລ້ວມີສ່ວນໃດທີ່ວ່ານ້ອງນີ້ບໍ່ມັກເດ້ ຜູ້ຊາຍແບບນີ້ນະ ມີຢູ່ບໍ່? ມີ. ມັກຄົນໄປຫຼິ້ນໄປທ່ຽວຫຼາຍປານໃດ. ບໍ່ມັກຄົນໄປຫຼິ້ນໄປທ່ຽວ. ໂດຍ. ໂອ້ ອັນນີ້ຄືສ່ວນທີ່ບໍ່ມັກເນາະ. ໂດຍ. ໂອ້ ຄົນເຈົ້າຊູ້ ມັກບໍ່ຄົນເຈົ້າຊູ້? ບໍ່ມັກ. ແຕ່ງຕົວເຈົ້າຊູ້ນັ້ນຈັກໜ່ອຍ. ເຊື່ອວ່າໜຸ່ມໆເພິ່ນເຫັນຄລິບນ້ອງນີ້ ເພິ່ນອາດຈະຄິດວ່ານ້ອງນີ້ຕ້ອງເຈົ້າຊູ້ແນ່ນອນ ເພິ່ນວ່າ. ບໍ່ໄດ້ເຈົ້າຊູ້ເລີຍ. ບໍ່ໄດ້ເຈົ້າຊູ້ເລີຍບໍ່? ເນາະ. ເຮົາເບິ່ງແຕ່ພາຍນອກເນາະ ລອງເຂົ້າມາໂອ້ມາລົມກັນເບິ່ງກ່ອນ. ໂດຍ. ວ່ານ້ອງເພິ່ນຊິເຈົ້າຊູ້ຫຼືວ່າບໍ່ເຈົ້າຊູ້ເນາະ. ແລ້ວກໍຕ້ອງເບິ່ງອີກວ່າຜູ້ຊາຍທີ່ເຂົ້າມານີ້ຊິເປັນຄົນແນວໃດເນາະ. ໂດຍ. ສຳລັບຕົວນ້ອງເອງກໍມີສິດເລືອກເນາະ ເນື້ອຄູ່ທີ່ໄດ້ມາເປັນສາມີ ຕ້ອງເລືອກຄົນທີ່ດີສຳລັບເຮົາເນາະ. ຄືນ້ອງວ່າຫັ້ນແຫຼະ ໜຶ່ງມາກໍຕ້ອງຮັກແພງຄອບຄົວເຮົານຳເນາະ. ໂດຍ. ກໍຖືວ່າຮອບນີ້ກໍເປີດໃຈຄືເກົ່າເນາະ ສະຖານະຫົວໃຈນ້ອງນີ້ຍັງວ່າງຄືເກົ່າເນາະນ້ອງຫຼ້າ. ແມ່ນ. ແບບຄືນ້ອງເປີດໃຈແຕ່ກີ້ກະຄົນລົມເລີຍນ້ອງຫຼ້າ ມີຢູ່ບໍ່? ມີ ແຕ່ດຽວນີ້ບໍ່ຄ່ອຍມີແລ້ວ. ເປັນແນວໃດຄືບໍ່ຄ່ອຍມີ? ເພາະວ່ານ້ອງກະເຮັດວຽກ ເຂົາແບບບໍ່ຄ່ອຍມີເວລາໃຫ້ເພິ່ນຫັ້ນນະ. ໂອ້. ສາເຫດຄືເກີດຈາກນ້ອງເອງແມ່ນບໍ່? ໂດຍ. ນ້ອງບໍ່ມີເວລາຄຸຍກັບເພິ່ນເນາະ. ໂດຍ. ແຕ່ຄັ້ງນີ້ເດ້ຊະ ນ້ອງຊິມີເວລາຄຸຍຢູ່ບໍ່ຊະ? ພະຍາຍາມຊິແບ່ງເວລາໃຫ້. ພະຍາຍາມເນາະ ພະຍາຍາມເນາະ ໜຸ່ມກໍຕ້ອງໃຈເຢັນຈັກໜ້ອຍເນາະ. ໃຈຮ້ອນ ຄືນ້ອງເພິ່ນກໍມີໜ້າທີ່ຕ້ອງຮັບຜິດຊອບເນາະ ເພິ່ນກໍເປັນ ແມ່ນ ນ້ອງສາວໂຮງງານແມ່ນບໍ່? ໂດຍ. ໂຮງງານນິຄອນເນາະ. ໂດຍ. ວັນຢຸດກໍມີແຕ່ວັນອາທິດ ກໍໃຫ້ເວລາ ແຕ່ຄົນໃດມີເວລາກໍຈັ່ງລົມກັນເນາະ. ໂດຍ. ບໍ່ແມ່ນວ່າຊິໂທມານຳ ຍາມເຮັດວຽກກໍລົມກັບເພິ່ນເນາະ ເວລາເຈົ້າຂອງເພິ່ນເຫັນເພິ່ນໄລ່ອອກແລ້ວ ຕົກງານຊ້ຳອີກເນາະ ຈັກໜ້ອຍນະ. ໂດຍ. ໃຫ້ເຂົ້າໃຈເດີໜຸ່ມໆເດີ. ນ້ອງເພິ່ນຊິມີເວລາຄຸຍໃນຊ່ວງພັກເບຣກບໍ່ ຫຼືວ່າຫຼັງເລີກງານເນາະ? ໂດຍ. ອັນນັ້ນແຫຼະ ທຸກຄົນໃຫ້ເຂົ້າໃຈ. ໂດຍ. ແສດງວ່າຄົນທີ່ຊິເຂົ້າມາລົມກັບນ້ອງນີ້ ໜຶ່ງມານີ້ຕ້ອງແບບເຂົ້າໃຈເນາະ ນ້ອງຫຼ້າເນາະ. ໂດຍ. ວ່ານ້ອງນີ້ເຮັດວຽກເຮັດງານເນາະ. ໂດຍ. ບໍ່ໃຫ້ວ່າທັກໄປນ້ອງຄືບໍ່ອ່ານບໍ່ຕອບ ແລ້ວກະຖອຍເລີຍ ແບບນີ້ກະຮັກກະຄືຊິບໍ່ເກີດເນາະ ຖ້າວ່າເພິ່ນໃຈຮ້ອນຫັ້ນນະ. ໂດຍ. ເອົາ ກໍຝາກເຖິງໜຸ່ມໆ ມັກຮັກນ້ອງກໍທັກມາລົມເນາະ. ຄືຊ່ວງນີ້ກໍຍັງມີໂອກາດໄດ້ຄຸຍໄດ້ຈີບເນາະນ້ອງຫຼ້າ. ໂດຍ. ເພາະວ່ານ້ອງຍັງບໍ່ທັນໄດ້ປິດຄິດປິດໃຈກັບໃຜເນາະ. ແມ່ນ. ຖ້າວ່າເຈີຄົນທີ່ມັກຮັກນ້ອງກໍພ້ອມຊິປິດໃຈໃຫ້ເພິ່ນຢູ່ບໍ່? ໂດຍ ພ້ອມ. ພ້ອມເນາະ. ໂດຍ. ຊິມາລຸ້ນກັນວ່າໜຸ່ມຄົນໃດຊິເປັນຜູ້ໂຊກດີເນາະ. ໂດຍ ຊິໄດ້ເປັນຜູ້ໂຊກດີ ທີ່ໄດ້ປິດຄິດປິດໃຈກັບນ້ອງເພິ່ນເນາະທຸກຄົນ. ຄືນ້ອງກໍເປັນຄົນຜູ້ຈົບຜູ້ງາມເນາະທຸກຄົນ ແລ້ວກໍເປັນຄົນຂະຫຍັນຫັ້ນແຫຼະ ເອົາງ່າຍກັນເນາະ. ເຮັດວຽກເຮັດງານຫາເງິນດ້ວຍຕົນເອງເນາະ. ໂດຍ. ເວລາໄດ້ເງິນມານີ້ຈະໄດ້ມີສ່ວນແບ່ງ ມີຫຍັງແບ່ງໄປໃສໄດ້ບໍ່? ກໍມີແຕ່ໃຫ້ແມ່. ໃຫ້ແມ່ເກັບໄວ້. ໂດຍ. ກໍຖືວ່າແຕ່ລະເດືອນແບ່ງແມ່ນຳເນາະ. ໂດຍ. ແຕ່ຄວາມສ່ວນຕົວນ້ອງເອງນີ້ຊະ ສິ່ງຂອງທີ່ຢາກໄດ້ຫັ້ນນະ ແບບນ້ອງຫາເງິນຈັ່ງຊີ້ ຢາກ ຢາກໄດ້ລົດ. ລົດຫຍັງ? ລົດວີໂກ້ ລົດຫຍັງ? ລົດຈັກ. ລົດຈັກ. ໂອ້ ຕອນນີ້ມີເກັບແດ່ແລ້ວບໍ່? ກໍມີຢູ່ ບໍ່ຫຼາຍ. ມີບໍ່ຫຼາຍເນາະ. ໂດຍ. ຄືວ່າໄວ້ຊື້ເປັນຂອງຂວັນຕົວເອງເນາະ. ໂດຍ. ລົດນີ້ລົດລຸ້ນໃດເນາະ? ລຸ້ນຢາກໄດ້ ບໍ່ຮູ້ຊື່ມັນ. ຊື່ແນວກັນ. ໂອ້ ຕອນນີ້ກໍຄືວ່ານ້ອງກໍສະສົມມາຢູ່ເນາະ ໃນຄວາມທີ່ວ່າມີຄວາມຝັນທີ່ຢາກໄດ້ລົດ. ໂດຍ. ຂໍໃຫ້ຝັນເປັນຈິງ. ໂດຍ. ອັນນີ້ໄວ້ໃຫ້ນ້ອງເຕີມບັດເດີນ້ອງຫຼ້າເດີ. ຂອບໃຈ. ໄດ້ລົມກັບຜູ້ບ່າວ. ໂດຍ. ເປັນກຳລັງໃຈໃຫ້ເນາະ ເປັນກຳລັງໃຈໃຫ້ນ້ອງພົບພໍ້ເນື້ອຄູ່ ຫຼືວ່າຄົນທີ່ແບບເຂົ້າໃຈນ້ອງເນາະ ບໍ່ໃຈຮ້ອນ ບໍ່ວູ່ວາມຫັ້ນແຫຼະເນາະທຸກຄົນເນາະ. ໃຫ້ສົມຮັກສົມຫວັງເດີນ້ອງຫຼ້າເດີ. ໂດຍ. ເປີດໃຈລອບນີ້ກະໃຫ້ໝານເນາະ ລອບນີ້ ໃຫ້ໄດ້ຄູ່ໄດ້ຄີງ. ມາໃຫ້ມາສູ່ຄູ່ຜູ້ດີເນາະ. ໂດຍ ໂດຍ. ມາກໍໃຫ້ເປັນຄອບເປັນຄົວ ເປັນເຈົ້າເປັນນາຍເພິ່ນຫັ້ນແຫຼະເນາະ. ໂດຍ. ກໍຖືວ່າທາງເຮົາເອງກໍຄືຊິບໍ່ມີຫຍັງຫຼາຍແລ້ວທຸກຄົນເນາະ. ໂດຍ. ຖ້າວ່າຜູ້ໃດຂ້ອງຄາຫຍັງເພີ່ມເຕີມກໍຄຸຍກັບນ້ອງເພິ່ນສ່ວນຕົວຊະເນາະ. ໂດຍ. ຢາກຮູ້ຫຍັງກໍຖາມໄດ້ ສ່ວນເລື່ອງຄ່າດອງຄ່າສິນສອດກໍຕ້ອງຄຸຍກັບພໍ່ກັບແມ່ເພິ່ນພຸ້ນແຫຼະເນາະ. ໂດຍ. ຊິຮູ້. ໂດຍ. ເອົາ ໂອເຄ ໃຫ້ນ້ອງໂຊກດີເນາະ. ໂດຍ. ໂດຍ. ສະບາຍດີ. ສະບາຍດີ. ສະບາຍດີ.